າຍດີ, ສຳລັບວິດີໂອນີ້ຈະມາແນະນຳວິທີການຊຳລະຄ່າເຊົ່າເນາະ. ໃຫ້ມາທີ່ເມນູລາຍງານ ແລ້ວເລື່ອນລົງລຸ່ມສຸດຈະເຫັນຄຳວ່າສະຫຼຸບຄ່າເຊົ່າປະຈຳເດືອນເນາະ, ຊຶ່ງລະບົບຈະແຈ້ງຊຳລະວັນທີ 16 ຫາວັນທີ 19 ເນາະ, ເຊິ່ງລູກຄ້າສາມາດຊຳລະມື້ໃດກໍໄດ້ພາຍໃນວັນທີ 16 ຫາ 19 ເນາະ. ເມື່ອເຂົ້າມາໜ້ານີ້ ໃຫ້ກວດຍອດເງິນເນາະ ທີ່ບົ່ງບອກວ່າຍອດເງິນຄ້າງຊຳລະທີ່ເປັນຕົວໜັງສືສີແດງເນາະ. ໃນຕົວຢ່າງນີ້ເຮົາຈະມີຍອດຄ້າງຊຳລະຢູ່ 2000 ກີບເນາະ, ໃຫ້ກົດຕໍ່ໄປເພື່ອທຳການເຈັນ QR code ສຳລັບຊຳລະເງິນທີ່ເປັນລາວ QR ເນາະ. ຕໍ່ໄປແມ່ນໃຫ້ທ່ານໃຊ້ບັນຊີທະນາຄານທີ່ທ່ານນຳໃຊ້ຢູ່, ບໍ່ວ່າຈະເປັນ BCL ພົງສະຫວັນ ພັດທະນາລາວ ຫຼື ທະນາຄານອື່ນໆ ກໍສາມາດນຳມາສະແກນໄດ້ເນາະ, ເພາະ QR ຂອງພວກເຮົາເປັນລາວ QR ເນາະ. ເຮົາຈະຊຳລະເນາະ ແລ້ວກໍສະແກນ QR code ທີ່ສະແດງຢູ່ເທິງໜ້າຈໍນີ້ເນາະ. ກົດຊຳລະຜ່ານທະນາຄານຂອງທ່ານເນາະ. ເມື່ອຊຳລະສຳເລັດເນາະ, ລະບົບຈະແຈ້ງເຕືອນວ່າທ່ານໄດ້ຊຳລະສຳເລັດແລ້ວເນາະ.